8 ເນາະທຸກຄົນ ວັນທີ 8 ເດືອນ 2 2026 ເນາະທຸກຄົນ ກໍລະນີເຫດທີ່ລົດກະບະຂົນປາໄດ້ຊົນ ໄດ້ເສຍຫຼັກຊົນເອົາຮ້ານຂາຍເຄື່ອງທີ່ຕັ້ງຢູ່ແຄມທາງບ້ານຫຼັກ 12 ເມືອງປາກຊ່ອງ ແຂວງຈຳປາສັກເນາະທຸກຄົນ ກະມີຜູ້ໄດ້ຮັບບາດເຈັບສອງຄົນເນາະທຸກຄົນ ເປັນລູກຄ້າ ແລ້ວກະຄົນຂັບລົດເນາະທຸກຄົນ ແຕ່ຍັງບໍ່ທັນຮູ້ວ່າສາເຫດມັນເກີດຈາກຫຍັງ ສາເຫດຈາກຍ້ອນຫຍັງ ເບຣກແຕກບໍ່ ຫຼືວ່າແນວໃດເນາະທຸກຄົນ ມັນຢູ່ໃນຂັ້ນຕອນການສອບສວນຂອງເຈົ້າໜ້າທີ່ ແຕ່ວ່າບ່າວພູມໄດ້ເຫັນພາບນີ້ ແຕ່ວ່າກ້ອງວົງຈອນຂອງເຮືອນພາກທາງມື້ນີ້ ແຕ່ວ່າກ້ອງລາວ ໂອ້ ໂຄດຄັກເດີ ບ່າວພູມວ່າກ້ອງວົງຈອນລາວເນາະ ໂຄດແບບຄົມຊັດ ຖືວ່າໃຊ້ໄດ້ເລີຍ ຄວາມຄົມຊັດຂອງກ້ອງນີ້ເນາະ ຕາມທີ່ເຮົາໄດ້ເຫັນໃນພາບໃນວິດີໂອເນາະທຸກຄົນ ແຕ່ບໍ່ຮູ້ວ່າຍີ່ຫໍ້ຫຍັງເນາະທຸກຄົນ ຖ້າໃຜຮູ້ ຫຼືວ່າເຈົ້າຂອງກ້ອງວົງຈອນໄດ້ມາເຫັນ ກໍສາມາດມາຄອມເມັນໄດ້ເດີວ່າໃຊ້ກ້ອງອີ່ຫຍັງ ຄືວ່າແບບມັນກໍຖືວ່າໃຊ້ໄດ້ ຖືວ່າໂອເຄເລີຍເດ້ ບ່າວພູມວ່າຄວາມຄົມຊັດນີ້ ສຳລັບກ້ອງວົງຈອນເນາະ.